ໄລຍະຜ່ານມາ, ການຮ່ວມມືລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິສ ໃນຂົງເຂດວຽກງານເລືອດ ແມ່ນໄດ້ເພີ່ມທະວີການຮ່ວມມືຫຼາຍຂຶ້ນ ໃນຂົງເຂດວຽກງານຕາມແຜນຍຸດທະສາດຂອງອົງການກາແດງແຫ່ງຊາດລາວ. ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ໃຫ້ຮູ້ວ່າ, ການພົວພັນຮ່ວມມືລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິສ ເລີ່ມມາແຕ່ປີ 1988 ໃນຂົງເຂດວຽກງານສາທາລະນະສຸກຢູ່ລາວ ເປັນຕົ້ນ ການສະໜັບສະໜູນວຽກງານຮັກສາສຸຂະພາບແມ່ ແລະ ເດັກ, ວຽກງານນ້ຳສະອາດ ແລະ ສຸຂະອະນາໄມ. ໃນໄລຍະຜ່ານມາ, ການຮ່ວມມືລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິສ ເຫັນວ່າວຽກງານປຸກລະດົມບໍລິຈາກເລືອດ ແລະ ຕອບສະໜອງເລືອດທີ່ປອດໄພໃນລະດັບສູນກາງ ແລະ ທ້ອງຖິ່ນ ກໍໄດ້ຮັບການປັບປຸງໃຫ້ດີຂຶ້ນເປັນກ້າວໆ, ເປັນຕົ້ນກໍແມ່ນແຜນການພັດທະນາພື້ນຖານໂຄງລ່າງ, ການຕອບສະໜອງພາຫະນະສຳລັບອອກຮັບບໍລິຈາກເລືອດ, ການຕອບສະໜອງອຸປະກອນການແພດທີ່ຈຳເປັນ, ຕະຫຼອດເຖິງການຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານວິຊາການທີ່ເຮັດວຽກງານໃນຂົງເຂດນີ້ ກໍໄດ້ຮັບການປັບປຸງທາງດ້ານວິຊາການໃຫ້ດີຂຶ້ນໄປເລື້ອຍໆ. ທ່ານ ຄຳລາວັນ ຈັນທະລາວັນ ໃຫ້ຮູ້ຕື່ມວ່າ ອົງການກາແດງສະວິສ ໄດ້ໃຫ້ການຊ່ວຍເຫຼືອໃນວຽກງານພັດທະນາອົງການກາແດງແຫ່ງຊາດລາວ ໂດຍການສະໜັບສະໜູນການສ້າງຕັ້ງ ແລະ ການເຄື່ອນໄຫວຂອງອົງການກາແດງແຂວງຫຼວງພະບາງ ນັບແຕ່ປີ 1994 ເປັນຕົ້ນມາ, ລວມທັງວຽກງານອື່ນໆຂອງອົງການກາແດງແຫ່ງຊາດລາວໃນຂັ້ນສູນກາງ ແລະ ຂັ້ນທ້ອງຖິ່ນ.